ພິທີມອບຮັບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃຫ້ແກ່ໜ່ວຍພັກຮາກຖານ ຄະນະກວດກາພັກແຂວງ ໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 8 ພຶດສະພາ 2026 ທີ່ຫ້ອງປະຊຸມຂອງແຂວງ ໂດຍໃຫ້ກຽດເຂົ້າຮ່ວມຂອງສະຫາຍ ສົມສົດ ແສງອາພອນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ, ມີເລຂາ, ຮອງເລຂາໜ່ວຍພັກຮາກຖານ, ຄະນະກວດກາພັກແຂວງ, ແຂກຖືກເຊີນຈາກໜ່ວຍພັກຮາກຖານອ້ອມຂ້າງ ຕະຫຼອດຮອດສະມາຊິກພັກພາຍໃນໜ່ວຍພັກຮາກຖານຂອງຕົນເຂົ້າຮ່ວມ. ໃນພິທີ ສະຫາຍ ຄຳຕັນ ສີສົມຈິດ ເລຂາໜ່ວຍພັກຮາກຖານ ຄະນະກວດກາພັກແຂວງ ໄດ້ຜ່ານບົດສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ວ່າ ໜ່ວຍພັກຮາກຖານຄະນະກວດກາພັກແຂວງ ແມ່ນໜ່ວຍພັກຮາກຖານໜຶ່ງ ທີ່ຢູ່ພາຍໃຕ້ການນຳພາຊີ້ນຳໂດຍກົງຂອງຄະນະປະຈຳພັກແຂວງ, ມີພາລະບົດບາດເປັນເສນາທິການໃຫ້ຄະນະປະຈຳພັກແຂວງ ໃນວຽກງານຕິດຕາມກວດກາພັກ, ມີຄະນະປະຈຳພັກສາມສະຫາຍ, ສະມາຊິກພັກ 23 ສະຫາຍ, ຍິງເຈັດສະຫາຍ. ຕະຫຼອດໄລຍະຜ່ານມາ, ຄະນະພັກໄດ້ເອົາໃຈໃສ່ນຳພາຄົ້ນຄວ້າຊຶ້ມຊຶມ ກຳແໜ້ນແນວທາງ, ມະຕິຄຳສັ່ງ, ກົດລະບຽບຂອງພັກ, ກົດໝາຍຂອງລັດຢ່າງເປັນປົກກະຕິ, ເຮັດໃຫ້ສະມາຊິກພັກ, ພະນັກງານມີສະຕິເຄົາລົບປະຕິບັດ ແລະ ເຊື່ອໝັ້ນຕໍ່ການນຳພາຂອງພັກ, ປະກອບສ່ວນເຂົ້າໃນການປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ ເປັນຕົ້ນແມ່ນ ນຳເອົານິຕິກຳມາເຜີຍແຜ່ຊຶ້ມຊຶມໃຫ້ສະມາຊິກພັກ ແລະ ມະຫາຊົນທັງໝົດໄດ້ແປດຄັ້ງ, ມີ 15 ເອກະສານຊຶ້ມຊຶມ, ມີຜູ້ເຂົ້າຮ່ວມ 164 ເທື່ອຄົນ, ນຳພາສະມາຊິກພັກມະຫາຊົນເຂົ້າຮ່ວມຮັບຟັງການເຜີຍແຜ່ມີຜົນສຳເລັດ. ກອງປະຊຸມສະພາ, ກອງປະຊຸມຕ່າງໆຂອງຄະນະພັກແຂວງ ແລະ ຟັງປາຖະກະຖາວັນສຳຄັນຕ່າງໆ 20 ຄັ້ງ. ມີຜູ້ເຂົ້າຮ່ວມ 108 ເທື່ອຄົນ, ຍິງ 31 ເທື່ອຄົນ. ໂດຍລວມແລ້ວ, ສະມາຊິກພັກມະຫາຊົນພາຍໃນໜ່ວຍພັກຮາກຖານ ແມ່ນຍັງຮັກສາໄດ້ຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ຍຶດໝັ້ນອຸດົມການສັງຄົມນິຍົມ, ມີຄວາມຈົງຮັກພັກດີຕໍ່ອຸດົມການຂອງພັກລັດ, ເດັດດ່ຽວປະຕິບັດສອງໜ້າທີ່ຍຸດທະສາດ ຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ອີງຕາມຜົນການຕີລາຄາປະເມີນຜົນການປະຕິບັດໜ້າທີ່ຂອງສະມາຊິກພັກ ແລະ ຜົນສຳເລັດໃນການນຳພາຂອງໜ່ວຍພັກ, ຄະນະພັກ, ສະມາຊິກພັກໃນໜ່ວຍພັກຮາກຖານ, ຄະນະກວດກາພັກແຂວງ ຕາມຫ້າເນື້ອໃນໄດ້ 9.51 ຄະແນນ, ຈັດປະເພດໜ່ວຍພັກແຂງ, ໃຫ້ກຽດຂຶ້ນມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2025 ໃຫ້ກັບໜ່ວຍພັກຮາກຖານ ຄະນະກວດກາພັກແຂວງໃນຄັ້ງນີ້. ໂດຍແມ່ນສະຫາຍ ສົມສົດ ແສງອາພອນ ກຳມະການປະຈຳພັກແຂວງ, ປະທານກວດກາພັກລັດແຂວງ. ຫຼັງຈາກນັ້ນ, ໃນຕອນທ້າຍຂອງພິທີ, ສະຫາຍເລຂາ, ຮອງເລຂາໜ່ວຍພັກ, ຄະນະກວດກາໜ່ວຍພັກຍັງໄດ້ພ້ອມກັນຂຶ້ນຈັບມື ຈັດຕັ້ງປະຕິບັດຂໍ້ແຂ່ງຂັນ ເພື່ອແນໃສ່ເຮັດໃຫ້ການຈັດຕັ້ງປະຕິບັດວຽກງານໃນໜຶ່ງປີຕໍ່ໜ້າ ມີຜົນສຳເລັດຕາມທິດທາງແຜນການທີ່ຄະນະກວດກາພັກແຂວງວາງໄວ້.